ແບບພໍເສຍໂປ້ເດ້ ໄດ້ເຈົ້າຈັກເທື່ອແຫຼະຂ່າວ ບໍ່ໄດ້ ແລ້ວຂ່າວ ຂ່າວ ບໍ່ຕາຍດອກ ເຂົາຄົນໄທຄືກັນ ຄັນເຮົາໄປຕິດຄືບ້ານເຮົາ ມັນກໍຕາຍຄືກັນນັ້ນລະ. ມານີ້ ມານະ ເຂົາອອກມາທີ່ເຂົາ ອັນນັ້ນ ມັນມີຫຼາຍຄົນປະທ້ວງປະເທດເຂົາຫັ້ນ ຈັ່ງຊັ້ນຈັ່ງຊີ້ ບ້ານເຮົາບໍ່ມີໃຜປະທ້ວງ ຕິດແລ້ວກໍແລ້ວເລີຍລະ. ປະທ້ວງມັນກໍເຈີ ເຈີອີກ ປະທ້ວງມັນກໍລັບແລ້ວເດ. ເຂົ້າຄະດີຊ່ຳນີ້ ໄປກັນບໍ່ໄດ້ບໍ່ ວ່າເດ້ ບ້ານເຮົາບໍ່ມີກັນອະໄພ. ບໍ່ໄດ້ ໄດ້ຂ້າຄົນຕາຍ ຕາຍຄືຈັ່ງວ່າອະໄພນະ. ຖ້າເຈົ້າບໍ່ຂ້າ ມັນກໍມີຄົນເຫັນເດີເດ້ ຢ່າງນະ. ຄັນເຈົ້າບໍ່ຂ້າ ຄືວ່າປ່ອຍອອກໝໍນັ້ນມາ ກໍຄອບຄົວທີ່ມີບັນຫາກັນແລ້ວກໍຊິຂ້າມັນ. ນີ້ແຫຼະ ມັນກໍເລີຍບໍ່ຈົບບໍ່ສິ້ນກັນແລ້ວບາດນີ້ ກາຍ ໄປໃຫ້ບັກນ້ອຍໆ ຮະ ມັນມາລົງ ເບິດລະບໍ່ເທີນ ດັບຊ້ຳຄືທາງແມ່ນະ ເອົາ ເອົາໄວ້ ນັ່ງສະມາທິ ລົມໆໆ ພາບໃຫ້ໃນຫົວ. ມັນຄືເຈົ້າໄປປ່ອຍມັນເນາະ ໃຫ້ໃຊ້ ໃຊ້ເດີ. ເມົາແລ້ວຊ່ຳເຮົາຄືກັນນະ ໄປຫາກິນ ໂອ້ ເຄີຍໄດ້ໝົດ ໄປອີກ. ກໍແບບຖືກຮ້າຍນີ້ແຫຼະ ຖືກຮ້າຍມັນຍັງໄດ້ໃຈ ມັນຍັງເຮັດອີກ ບໍ່ມີວັນຍອມກັນໄດ໋. ເງິນວ່າຊິດຳ. ຄົນເຮົາມັນເຄີຍເຮັດ ມັນກໍເຮັດອີກ. ຕົວນີ້ 48 ນີ້ ຫຸ້ນເຂົ້າໝ່ອງອັນນັ້ນເຈົ້າ ໝ່ອງກັກຂະຫຍະເຈົ້າ ຕັ້ງລຽນ. ເຂົາຊິປະທ້ວງເອົາຄວາມຍຸຕິທຳເດ້. ຊີວິດຄົນທັງຄົນເວີຍ. ແລ້ວມັນປະທ້ວງເຮົາຢູ່ 17 ເຮົານີ້ໝົດແລ້ວເນາະ. ປາເຈົ້າກິນປ່ອຍ ເຂົ້າກິນດີມີດີ ປູກປະເທດໄທ ປູກລາວເອີ ປູກລາມໂຖ ເຂົ້າກໍບໍ່ໄດ້ກິນ ຢູ່ກໍຢູ່ຄຸກເມີດ ເຂົ້າ 2 ປີບໍ່ທັນ ຄືຄົນບ້ານເຮົານະເວົ້າວ່າ ເຮັດກິນບໍ່ໄດ້ດັ່ງໃຈ ມັນກໍຕີ ລາບແລ້ວກິນລາບ ອັນນັ້ນແຄ່ຕິດຢາຊື່ໆ ເດ້. ລາວເອີຍ ຊຸມື້ນີ້ບໍ່ເອົາຫຍັງລະ ພວກທີ່ເຮົາເຫັນເຂົາເຂົ້າຄຸກ ເຂົາຕິດຢາ ຄັນຄຳສະຫວ່າງນະໄປນະ ມັນວ່າສະບາຍໆ ເລີຍ ຄຳສະຫວ່າງບໍ່ມີຫຍັງ ເຈີໝູ່ເຂົ້າຫຼັກຫົກນະເພິ່ນ ຈັກຮ້ອຍຄັນ ຈັກອີ່ຫຍັງ ໝູ່ໃຫ້ໄວ້ຢູ່ຫັ້ນ ເພາະວ່າແມ່ພໍ່ເຂົານີ້ສົ່ງລາຍເດືອນ ເດືອນລະ 4-5 ລ້ານ ຄືຄົນບ້ານຂ້ອຍກໍກິນດີຢູ່ດີ ນອນສະບາຍ ຂອງແມ່ສົ່ງເດືອນລະ 4-5 ລ້ານ ສົ່ງກໍແມ່ນຢູ່ ສົ່ງມາ ບັດເຈົ້າຖືກບ່ອນອັດອ່າງໃຫ້ຢູ່ ອັນນີ້ເຈົ້າທຳ ແຄ່ບຳບັດຊື່ໆ ເດີ ບຳບັດຕິດຢາ ໝໍນີ້ໃຫ້ປົນກັນຕິ ອັນມັນຄືຫຼາຍ ໃສ່ເລີຍເດ້ ບຳບັດເລີຍ. ຄືຂອງຝາກຂອງຕ້ອນເຈົ້ານີ້ ບໍ່ໄດ້ຮອດມື້ເທື່ອດອກ ເອົາເຂົ້າໄປໄດ້ ແບ່ງຄົນເຄິ່ງເດ້ ໃຫ້ອັນນີ້ ອັນນີ້ໃຫ້ເຈົ້າໜ້າທີ່ເຄິ່ງໜຶ່ງ ແລ້ວກໍໄປແບ່ງໃຫ້ໝູ່ອີກ ເຈົ້າໜ້າທີ່ແມ່ນຢູ່ ໂຕເຂົ້າໄປໃຫ້ຫັ້ນ ໃຫ້ໝູ່ ໂຕໄປມາໂຕບໍ່ໄດ້ກິນຊ້ຳ ໝູ່ຜູ້ຢູ່ດົນກວ່າໝູ່ເບິດ ຜູ້ຄຸມເຂົາອີກ ຜູ້ຄຸມເຂົາເດ້ ຜູ້ຢູ່ໄດ້ ຕ້ອງໃຫ້ໝໍດຽວກັນ ໝໍດຽວກັນ ອີ່ຫຼີໄດ໋ ຄືຂອງແພງ ຄືຫົວໜ້າເອົາໄປໃຫ້ ບໍ່ເປັນຫຍັງ ບໍ່ນີ້ເຂົ້າໄປຈະໄດ້ກະປຸກຕີນປຸກຫຍັງເຂົາແທ້ໆ ມັນເຖິງຢູ່ແລ້ວພວກນີ້ ຈະໄດ້ໄປ ພວກຢູ່ລຸ່ມມັນເຖື່ອນໃດ ພວກໂລກຈິດນີ້ມັນແຮ່ງຕີ ຕີຈົນທໍລະມານເຈົ້າ. ການມັນເລີຍນະ ມັນຈື່ ເດັກໃໝ່ວ່າ ເດັກໃໝ່ວ່າ ເຂົ້າໄປໝົດວ່າແລ້ວ ຕ້ອນຮັບ ຫ້ວຍ ຜູ້ໃດໄດ້ນໍແນ່ມັນກໍມີອັນເນາະ ມັນກົດມາດົນ. ພວກໂລກຈິດ ຄືໝໍໂລກຈິດມັນຍັງຄັກນັ້ນ ຄາດຕະກອນໂລກຈິດ. ດຶງໃສ່ ໜຶ່ງ ໃສ່ຖົງນຳກັນໂລດ ແຄ່ນັ້ນເສຍ. ມາປີນີ້ເນາະ ປະເທດລາວເລີຍປູກດີເດີ ດີ ສະຫວັນນີ້ຕາຍຫຼາຍຂະໜາດປີນີ້ນະ ມີແຕ່ຂາຈັ່ງຊີ້ ເອົາອີກແລ້ວ ເຫັນແລ້ວ. ໂອ້ ຄອບຄົວເນາະ. ບໍ່ນ້ຳບໍ່ ພໍ່ແມ່ບໍ່ ໂອ້ ມັນບໍ່ຖືກດອກ ເອົາ ມັນຕັດກິນມັນ ຖົງໄວ້ໂລດ ປິດກະຖືກ ໄດ້ດອກ. ມາຕອນແລກ ເຊື່ອມາແຕ່ບໍ່ ປະຫານກໍປະຫານເລີຍແລ້ວ. ຕອນແລກມັນກໍບໍ່ເຊື່ອແລ້ວ ຕອນນີ້ເຊື່ອແລ້ວ. ບອກມັນບໍ່ ເອື້ອຍເນາະ. ປະຫານນັ້ນໃດເຈົ້າ ເຊື່ອລະ ບໍ່ນັ້ນນະ ເຂົາວ່າບໍ່ມີ ບໍ່ມີດອກ ເຂົາຊິປະຫານ ບໍ່ມີ ບໍ່ມີ. ມິດເລີຍ ເຫັນບໍ່ ໝໍຕົວ ຂົ່ມຂືນໜ້ອຍ ມິດເລີຍເດ້ ມິດເລີຍ. ອີກຢ່າງເບິ່ງຄອບຄົວອີກນັ້ນກໍຍາກລົດເລີຍ. ພວກນີ້ກະແນວໃດ ບາງທີເຂົາກໍຖານະດີ ເຂົາເງິນໄປຍາກກ່ອນແລ້ວກໍວ່າລົງອາຍາແຄ່. ເອົາ ເຂົາກໍຍັງບອກວ່າ ເຂົາເຈົ້າເຄຍກັບທະນາຍກ່ອນ ເພາະວ່າບໍ່ເກີນ 7 8 ປີດອກເຈົ້າ ນັ້ນລະ ເພາະວ່າເຂົາຜູ້ໃຫຍ່ເຂົາໄປຕໍ່ລອງກັນໄວ້ແລ້ວ. ເອົາຕິ ຍັງຫຼາຍຢູ່. ຈັກແລ້ວ ຄັນເຂົາວ່າທາງສັງຄົມໂລກອອນລາຍນີ້ ສະໜັບສະໜູນຫຼາຍນີ້ ທາງອີນີ້ ທາງຄອບຄົວ ທາງນີ້ລະມີສິດ. ຄົນປະທ້ວງເລື່ອງຄວາມຍຸຕິທຳ ມັນແບບພວກຜູ້ໃຫຍ່ເພິ່ນ ຢ້ານແຕ່ທ້ວງແຕ່ປາກ ຫາກຄັນເງິນຊ່ວຍເຫຼືອມັນກະອາດບໍ່ໄດ້. ບໍ່ ຄັນທາງຄອບຄົວນີ້ໃຫ້ຊ່ວຍເຫຼືອນີ້ ເຂົາຊ່ວຍເຫຼືອເຕັມທີ່ແລ້ວລະ. ເຫັນເອົາລົດພວກໄປດ້ວຍເນາະ ສ່ວນພວກ 10 ລ້ານ 20 ລ້ານ ພວກໝໍບອຍ ພວກໝໍວິນຫຍັງກໍຊ່ອຍ ຊ່ອຍແລ້ວ ມັນເປັນເຫດການອັນນີ້ເດ້. ລັດຖະບານລາວ ເຂົ້າພຸ້ນນະ ສຽງປາກເປຍນຊື່ຈະໄດ້ ນະຄອນຄຳໄຕ ເດ້ ເຂົາຂຽວອອກມາຂໍໂທດປະເທດລາວ ບໍ່ຢູ່ ສອນໄຊເວີຍ ສອນໄຊ ສີພັນດອນ ປ່ຽນຊື່ໃໝ່. ເອົາຖົງດຳກ່ອນ. ຂຽວອອກມາຂໍໂທດປະເທດລາວ ຂຽວຫາໃໝ່. ຢາກຂໍກະແສໃຫ້ມັນດັງ ອອກມາຂໍໂທດ. ມັນແມ່ນກະໝໍໃຫ້ກະເບົາໃຫ້ມັນອີກ. ເອົາ ຂຽວແນ່ ແລ້ວມາກ່ອນໝູ່ເລີຍ. ເຮັດຈັ່ງໃດດຽວນີ້ ຈົນໄດ້ລົງທະບຽນໃນປະເທດໄທໄວ້ແລ້ວ ກັບລາວກັບບໍ່ໄດ້. ເສຍໄທກໍສົ່ງໄປປະເທດສະຫະລັດ ກັບສະຫະລັດບໍ່ຮັບວ່າ ມີແຕ່ອັນນີ້ ແຕ່ປະເທດອິນເດຍນີ້ບໍ ຄັນບໍ່ຮັບແລ້ວເດີ ຕາຍເດ້ ໝໍແປະອັນນີ້ລົງອັນນີ້ໄວ້ນະ. ແບບສຳລັບໂຈ້ຫັ້ນແຫຼະເນາະ. ໄປແບບເລ່ຮ່ອນເລີຍນະ ເວົ້າພາສາກໍບໍ່ເປັນ. ຄືຂອງປະທານໂຈ້ນີ້ ໝໍບໍ່ຟັງອອກຢູ່ ໝໍໄປ. ນັ້ນນະ ທີ່ເຮັດໃຫ້ໄປ ເຂົາເຮັດເຈົ້າສ່ຳຜູ້ກໍ່ການຮ້າຍ ໄປປະເທດທີສາມ ເຫັນຕຳຫຼວດໄດ້ອອກມາເວົ້າ ໃນທີ່ຜູ້ຈະຂ້າ ຫຼືວ່າຜູ້ຈະໄດ້ໄປໃຫ້ເຈົ້າ ເພາະເຈົ້າສາມາດແຈ້ງຈັບໄດ້. ການເມືອງ ລາວແສງໃນອາກາດ. ເພິ່ນແຍກໃສ່ຖົງເລີຍ. ຕອນໃສ່ທີ່ຄົນເດີນ ນີ້ນຳສະເໜີຕາຍຍັງຄຸຍຢູ່ນະ ຮຽບຮ້ອຍ ຮຽບຮ້ອຍ. ກໍບໍ່ຄວນເວົ້າເນາະ ບໍ່ມີໃຜຢາກ ຄົນກໍໃຫຍ່ແລ້ວເນາະ. ເຖົ້າເລີຍຕິ ເຖົ້າເລີຍ. ເອົາມາຂໍໂທດ ຂໍສະຕິ ຂໍສະຕິ. ບໍ່ ຍັງມາ ມັນບໍ່ສົມຄວນເວົ້າກັນຍັງຢູ່ ແຕ່ວ່າ ຄັນວ່າຕາຍຂ້າຂົ່ມຂືນ ມັນກໍຄືແນ່ເນາະ ວ່າຂ້າໄດ້ນະ. ເອົາ ຂົ່ມຂືນກໍມັນກໍບໍ່ເຕັມໃຈເນາະ ເວົ້າ ເວົ້າແນ່ເຂົາ ຄຳເວົ້າແບບເວົ້າແຊ່ງເຂົາເນາະ ເວົ້າຕອກຢ້ຳຊະ ຕອກຢ້ຳ. ເຖິງຊິຕາຍຍັງກໍບໍ່ຄວນເວົ້າເນາະ ເຈົ້າຖືເປັນລູກເຈົ້າໄດ້ຊະ ເຈົ້າກໍເວົ້ານຳບໍ່ ເຈົ້າກໍເວົ້າໄດ້ແລ້ວ ບໍ່ເປັນ ເຮັດໃຫ້ຮູບໜຶ່ງກໍຊິແມ່ນຄືຢູ່ເນາະ ຮູບອີກອັນໜຶ່ງ ຊິຖືກຈັບເລີຍ. ລຸງຄືເລີຍຊະ ຄືຈັ່ງໃດ ອັນນີ້ ໝວກເປັນ ອັນນີ້ ໝວກເປັນໝວກທະຫານລາວ ບັດເສື້ອເປັນຕາທະຫານກຳປູເຈຍ ຄືຈັ່ງໃດ ເຈົ້າບໍ່ເຫັນວ່າຢູ່ແຂນ ເວົ້າຕໍ່ມັນມີແບບປ້າຍລາວຫຍັງຫັ້ນນະ ບໍ່ແມ່ນໂຕຖືກໂຕ ເບິ່ງໄປເບິ່ງມາຄືອີມາລີ ໄອ້ທຳອິນຫັ້ນ. ໄປເຮັດປຸຍບາດ ເຮົາກໍຂ້າເຈົ້າກໍໄດ້ທຸງດຳເລີຍເດ້ມື້ນີ້. ແມ່ເນາະ ແລ້ວອັນນີ້ ແບບນີ້ກໍຍັງໂລ່ງອົກນະ ເຂົ້າໄປເບິ່ງ. ໝຸ່ນນົກນີ້ຫຼາຍ ມັນກິນຫຍັງ ກິນແກງບໍ? ກິນຂີ້ດິນນະ ເຂົ້າ ກິນຂີ້ດິນ ເຂົ້າກິນ. ອ້າວ ອັນນີ້ເສັດສິ້ນພາລະກິດແລ້ວ ອັນນີ້ ຍັງເດ້ ຈະວ່າຍັງເຫຼືອຈັກໂຊນ ແປ້ນເອີຍ ອັນນີ້. ມາລະ ມື້ອື່ນລະເຮັດໄປເລື້ອຍໆ ມື້ນີ້ຮອດຕອນແລງ ແລ້ວກໍມື້ອື່ນມີໂອກາດ ມື້ສຸດທ້າຍ ຈັກໜ້ອຍເນາະ ມື້